ໂອ້ຍ ຝົນນີ້ໂຄດເລີຍວ່າ ມັນເປັນຈັ່ງໃດນະ ບໍ່ໄດ້ຫາກິນຫາຢູ່ເລີຍນີ້ໃດ ມັນພິລຶກພິໂລແທ້ເອີຍ. ເຂົ້ານາກໍຍັງບໍ່ທັນແລ້ວ ໂອ້ ຕາຍແລ້ວ. ເບິ່ງຊິໂທເທວະດາວ່າມັນເປັນຈັ່ງໃດບາດນີ້ ຄືວ່າຝົນຟ້າອາກາດນີ້ມັນໂຄດແລ້ວໃດນີ້ໃດ. ໂອ້ ບໍ່ຢາກຈື່ເດ້ເບີເທວະດາ ມັນເປັນຈັ່ງໃດ. ໂອ້ ນີ້ໆໆເນາະ. ເອົາແລ້ວ ໃຜໂທຫານີ້ຫວາ? ອາໂລ ສະບາຍດີ. ອ້າວ ສະບາຍດີເທວະດາ. ເຈົ້າ ເຈົ້າ. ມັນເປັນແນວໃດກັບມະນຸດມະນານີ້ ຊິຕາຍແລ້ວໃດນີ້ ຝົນຟ້າອາກາດນີ້ມັນເປັນແນວໃດ? ເຈົ້າ ເຈົ້າ ເລື່ອງຝົນຕົກນີ້ ແນວນີ້ເນາະ ຊິເວົ້າກັບມະນຸດມະນານີ້ເນາະ ເພາະວ່າຂ້ອຍນີ້ເປັນເບົາຫວານ ມະນຸດມະນາເອີຍ ຕ້ອງຂໍໂທດຂໍອະໄພນຳ ບໍ່ມີຢາກິນ. ໂອ້ ຢານັ້ນມີຢູ່. ມັນສະດວກ ແລ້ວກະຂໍໃຫ້ມະນຸດມະນານີ້ຊື້ຢາໃຫ້ດີກວ່າ. ເອົາຢາຫຍັງ ລະ? ຢາຂະໜິນກັບປາລານີ້ແຫຼ້ວ. ເຈົ້າ ເຈົ້າ. ໂອ້ ຢາປານິນກັບປາລາເນາະ. ມັນແປກປານໃດເທວະດານີ້ ເປັນເບົາຫວານກໍເອົາຢາປາລາກັບອັນນັ້ນຂະໜິນນີ້. ເຮົານີ້ມີຢູ່ຢານະ. ຄັນວ່າມີຢາ ເຮົາຂໍນີ້ດີກວ່າ. ເຈົ້າ ເຈົ້າ ມີ ມີ ຢານັ້ນ ຢາແກ້ປວດ. ເຈົ້າ ໂດຍ ຂະນ້ອຍ ໂດຍ ໂດຍ. ຢາແກ້ປວດກັບຢາດີຫວັດ. ເຈົ້າ ເຈົ້າ ແບບຊຸ່ມເລີຍນະເທວະດາ. ໂດຍ ຂະນ້ອຍ ໂດຍ ໂດຍ ໂດຍ. ເຈົ້າ ເຈົ້າ. ໂອ້ ຮອດວັນທີ 30 ເນາະ ເຊົ້າເນາະ. ເຈົ້າ ເຈົ້າ ຄັນມີຢາ ໂອເຄ ໂອເຄ ຊິຊື້ໃຫ້ຢູ່ດອກ. ໃຫ້ ເຈົ້າ ເຈົ້າ ເຈົ້າ. ໂອເຄ ແຕ່ເຈົ້າຕ້ອງໃຫ້ຢາເດ້. ເຈົ້າ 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 ໂອເຄ. ຄັນຈັ່ງຊັ້ນຫັ້ນ ເຮົາຂໍປີ້ງໄກ່ດີກວ່າເທວະດາ. ຂະນ້ອຍຢາກກິນເຂົ້າ ເພາະວ່າຫາກະຕື່ນນອນ. ເຈົ້າ ເຈົ້າ. ຢາກກິນເຂົ້າບໍ່ເຈົ້າ? ເອົາ ເຈົ້າຫຼັບຕາເດີ ເຮົາຊິເຊັດໃຫ້. ເຈົ້າ ເຈົ້າ ເຈົ້າ. ໂອເຄ ແຕ່ເຈົ້າຕ້ອງໃຫ້ຢາເດ້. ເຈົ້າ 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 ໂອເຄ ໂອເຄ ເຮົາຊິເຊັດໃຫ້ເດີ. ຫຼັບຕາ. ໂອ້ ຫຼັບຕາບໍ່ເຈົ້າ? ຫຼັບຕາເລີຍ. ໂອເຄ ໂອເຄ ເຈົ້າ ເຈົ້າ ເຈົ້າ. ຫຼັບຕາເລີຍເນາະ. ເອົາ ເຮົາຊິເຊັດໃຫ້ເດີ. ມະລົມມະຕົມ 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 ໂຄດຂຸມເລີຍວ່າ. ອີຫຍັງນີ້ຄືວ່າມີຖ້ວຍ? ໂອ້ ເຈົ້າ ເຈົ້າ ອ້າວ ຂອບໃຈເດີ. ເບິ່ງ ຄືຊິມື່ນຕາເບິ່ງ. ເວີຍ ປີ້ງໄກ່ອີ່ຫຼີທຸກຄົນເອີຍ ໂຄດເລີຍ. ເທວະດານີ້ໂຄດເລີຍ. ຄັນຈັ່ງຊັ້ນນັ້ນ ຈຳໜ່າຍໃຫ້ອັນນັ້ນດີກວ່າເທວະດາ ຈຳໜ່າຍຄຣີມອາບນ້ຳດີກວ່າ. ຂ້າພະເຈົ້ານີ້ຂາຍຄຣີມຢູ່ເດ້ນີ້ໃດ. ເຈົ້າ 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 ເຈົ້າ. ໃຫ້ຂາຍຄຣີມໃຫ້ບໍ່? ເຈົ້າ ເຈົ້າ ເຈົ້າ. ຂາວອີ່ຫຼີບໍ່? ບໍ່ ຂ້ອຍບໍ່ກ້າໂຄສະນາໃຫ້ເດ້ນີ້ໃດ. ເທວະດາຊິໂຄສະນາເລີຍຊັ້ນ. ຂາວອີ່ຫຼີ ຂາວອີ່ຫຼີ ຊ່ວຍໆແດ່ເດີ. ເຈົ້າ ເຈົ້າ ຢ່າລືມສະໜັບສະໜູນເພິ່ນແດ່ພີ່ນ້ອງເອີຍ ຄຣີມອາບນ້ຳເນາະ. ແລ້ວກໍຜູ້ໃດຢາກມີໄມເນາະ ໄມຮ້ອຍ ໄມໂຄສະນານີ້ແຫຼະ ຈະເປັນໄມແບບ ຂ້ອຍກຳລັງໂຄສະນາຢູ່ເດີ ຂ້ອຍໂຄສະນາໃຫ້ເຈົ້າຢູ່. ໄມແບບ ໄມຖ່າຍຄລິບຖ່າຍວິດີໂອນະທຸກຄົນ ຜູ້ໃດມັກ ສົນໃຈກັບເພິ່ນ ແລ້ວກະສະໜັບສະໜູນເພິ່ນແດ່. ເຟສເພິ່ນຫັ້ນກະຊື່ສົມປອງຫັ້ນແຫຼະ. ໂຄດຄຸ້ມເລີຍວ່າຊັ້ນເນາະ. ແລ້ວກະເໝາະສົມຂະໜາດ ຜູ້ໃດມັກຖ່າຍຄລິບຖ່າຍຫຍັງ ຈະເປັນຣີວິວຕ່າງໆເນາະທຸກຄົນເນາະ ຂາຍເຄື່ອງອອນລາຍ ຫຼືວ່າຈະເປັນໄລຟ໌ສົດ ຫຼືວ່າຮ້ອງເພງ ໂຄດຄຸ້ມເລີຍ. ແລ້ວກະມັນມີໄມເກັບສຽງອີກເນາະ ແບບການລົບກວນບໍ່ມີເລີຍວ່າຊັ້ນ. ໂຄດຄຸ້ມເລີຍ ໂຄດຄຸ້ມ ໂຄດຄຸ້ມ. ຊື້ໂລດພີ່ນ້ອງ ແລ້ວກໍຄຣີມອາບນ້ຳເພິ່ນແດ່ເດີພີ່ນ້ອງ. ອຸດໜູນອັນນັ້ນພໍ່ອອກແດ່ວ່າຊັ້ນ. ຂ້າພະເຈົ້າເທວະດາ ຢ່າລືມເດີພີ່ນ້ອງເດີ ຝົນຕົກນີ້ຮອດວັນທີ 30 ວ່າຊັ້ນ. ຂ້າພະເຈົ້າເປັນເບົາຫວານ ຍ່ຽວດຸວ່າຊັ້ນ ກໍເລີຍຕົກ. ຜູ້ໃດອັນນັ້ນກະເຮັດນາເຮັດໄຮ່ກະອົດໆແດ່ເດີ. ເພາະວ່າຂ້າພະເຈົ້າມີຢາແລ້ວ ຢາຂະນິນກັບປາລາເນາະ ພໍ່ອອກຊື້ໃຫ້. ໂອເຄ ໂອເຄ ເອົາສ່ຳນີ້ກ່ອນເດີ ຈ້າ ຈ້າ ເອົາ ບາຍບາຍ. ເອົາ ໂຕເທວະດາ ແລ້ວກໍຢ່າລືມໃສ່ຄຣີມນີ້ເດີທຸກຄົນ. ອັນນີ້ຄືໃໝ່ຫັ້ນແຫຼະທຸກຄົນເອີຍເນາະ. ໂຄດຄຸ້ມ ໂຄດຄຸ້ມ ວ່າຊັ້ນ ໄທລັງເຕີໂຄດຄຸ້ມເລີຍເນາະ. ໂຄດຄຸ້ມ ໃສ່ໄມ້ລອຍວ່າຊັ້ນ. ໄມ້ຖ່າຍຄລິບຖ່າຍຫຍັງສະດວກສະບາຍວ່າຊັ້ນ. ໄລຍະ 30 ແມັດທຸກຄົນ. ແລ້ວກໍຄຣີມອາບນ້ຳເດີທຸກຄົນເດີ ຢ່າລືມອຸດໜູນແດ່ວ່າຊັ້ນພີ່ນ້ອງ. ຝາກໃຫ້ພີ່ນ້ອງ ຂໍຂອບໃຈຫຼາຍໆ ບາຍບາຍ.